ສາລາໃຫຍ່ ຕົວເມືອງນະຄອນໄກສອນ. ນີ້ເປັນສາລາໃຫຍ່ທີ່ໃຫຍ່ກວ່າໝູ່ນະ ສາລາ ຕັ້ງຢູ່ບ້ານສະໜາມໄຊ ນະຄອນໄກສອນ ແຂວງສະຫວັນນະເຂດ ຢູ່ທີ່ວັດອົບມາພຸດທາວາດນີ້ເນາະ. ຊ່ວງນີ້ກໍເປັນຊ່ວງກຳລັງມຸງຫຼັງຄານະ ແຕ່ວ່າເຫັນເພິ່ນມຸງຫຼາຍແລ້ວເດ້ ໄດ້ຫຼາຍເຕີບ ມຸງຫຼັງຄາ ແຜ່ນດິນຂໍ ແລ້ວກໍຕິດລາຍ ຕິດລວດລາຍນີ້ ແຕ່ວ່າເລີ່ມ ອາດຈະປີໜ້າ ປີໜ້າປີຮືນີ້ກໍຊິໄດ້ ຖືວ່າຊິໄດ້ມຸງເບິດວ່າຈັ່ງ ແຕ່ຕາມເພິ່ນວາງແຜນໄວ້ວ່າ ປີ 2027 ຊິມຸງໃຫ້ມັນແລ້ວເນາະ ຕາມນີ້ ຕາມທີ່ຍັງນີ້ ນີ້ ຊິມຸງໃຫ້ມັນເບິດນີ້ ແຜ່ນດິນຂໍແຜ່ນລະ 29 ບາດບໍ ຫຼືວ່າແຜ່ນລະ 20,000 ກີບເນາະ ຖ້າເປັນເງິນກີບເຮົາກະ ອັນນີ້ກະເດ້ ແຜ່ນນີ້ແຫຼະ ແຜ່ນດິນຂໍ. ອັນນີ້ກໍຈະເປັນທາງໃນເນາະ ທາງໃນ ນີ້ ກວ້າງຂວາງ ເວີວັງອະລັງການເນາະ ທາງເນາະ ຈະເປັນເຄື່ອງກໍ່ສ້າງເນາະ ຈຳພວກກໍ່ສ້າງເນາະ ເພິ່ນຂຶ້ນມາເຮັດຢູ່ເທິງພີ້ ມຸງຫຼັງຄາຢູ່ເທິງ. ກໍສ້າງມາຫຼາຍປີເນາະ ວັດນີ້ ຍັງທັນແລ້ວເທື່ອເດ້ ແມ່ນນ້ອຍແລ້ວນີ້ ໃຫຍ່ກວ່າໝູ່ນະ ໃນສະຫວັນນະເຂດ. ນີ້ຈະເປັນທິດຕາເວັນອອກ ເປັນຣີວິວທາງທິດຕາເວັນອອກ ນີ້ ທາງທິດຕາເວັນອອກ ອັນນີ້ເດ້ ອ່າງນ້ຳ ອ່າງນ້ຳປະປາ ນະຄອນໄກສອນ ນີ້ເນາະ ລວດລາຍ ແຕ່ວ່າເປັນລວດລາຍທີ່ເພິ່ນໃຊ້ມືເຮັດດ້ວຍຄວາມປະນີປະນອມ ເພື່ອຊິໄດ້ເນາະ ຄືຊິຍາກເນາະ ຕາມເບິ່ງນະ. ອໍ ໂຕ ນັກຣີວິວຊ້ຳນີ້. ອັນນີ້ກໍຈະເປັນອີກເບື້ອງໜຶ່ງເນາະ ເບື້ອງນັ້ນກໍມຸງລະ ອັນນີ້ກໍແລ້ວແຫຼະ ອັນນີ້ເພິ່ນຕິດລາຍນີ້ເດ້ ຕິດລາຍລຽບຮ້ອຍ ຍັງແຕ່ຂ້າງນີ້ກັບຂ້າງເທິງນະພຸ້ນ ເຫັນບໍ່? ດຽວຊູມໃຫ້ເບິ່ງເດ້ ອັນນີ້ກໍຄືຊິມຸງເບິດແລ້ວນີ້ ປະມານປີສອງປີ ປີໜ້າປີຮືໜ້າຈະແລ້ວເນາະ ຈະເລັ່ງການມຸງແບບໃຫ້ມັນແລ້ວກ່ອນໝູ່ ເພາະວ່າເຫຼັກມັນຊິເຂົ້າໝ້ຽງເນາະ ຖືກຝົນ ຖືກແດດ ຖືກຝົນນະ ເຫັນບໍ່? ຢາກເຂົ້າໝ້ຽງໝົດແຫຼະ ເພິ່ນກໍເລີຍຊິເລັ່ງໄວ້ ໃຫ້ມຸງຫຼັງຄາໃຫ້ແລ້ວປີໜ້າປີຮືນີ້ ສະດວກສະບາຍໃນການຈັດງານ.